ວ່າຊິເປັນ FC ໃໝ່ ຫຼື FC ເກົ່າ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວເມຍບ້ານປ່າອີກແລ້ວເນາະ. ພີ່ແລະເປີດພາບມາກໍຢູ່ທົ່ງໄຮ່ທົ່ງນາ ພໍ່ແມ່ພີ່ນ້ອງເອີຍ. ມື້ນີ້ທາງສາວເມຍເອງກະຊິໄດ້ມາຕຳໝາກຕ້ອງ ຕຳໝາກຕ້ອງຢູ່ທົ່ງນາກັບໝູ່ສອງຄົນຈ້າ. ນີ້ ແນວໝາກຕ້ອງມາ ບໍ່ແມ່ນວ່າເອົາໃນສວນໃນຫຍັງດອກ ຊື້ເຂົາເຈົ້າມາ. ມັນຈະປອກຖາດນະ ມັນຈະປອກຖາດເດີ. ເອົາເກະກະຕົງເລີຍອະ. ໝາກຕ້ອງ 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 ທຸກຄົນ. ຖ້າເປັນຢູ່ໄທກໍຮ້ອງອັນຫຍັງກໍ ໝາກກະທ້ອນ ກະທ້ອນເນາະ. ໂອເຄ ອາດຈະຫຼອກຖ້າ ຈະຫຼອກຖ້າ. ດຽວຂ້ອຍຊິ ແຕ່ວ່າມາເບິ່ງສາວເມຍຊິມາແກະກ່ອງ ກ່ອງຫຍັງວະ ຫຼືວ່າກ່ອງປິດຫຍັງກໍ ເຮີ້ຍ ກ່ອງຫຍັງກໍ ເອີຍ ຢູ່ໃນກະສາວເມຍກໍຍັງບໍ່ຮູ້ກັນວ່າຊິເປັນຫຍັງ ແຕ່ມາລຸ້ນກັນເລີຍ. ເຮັດປ່ອງແນວໃດ? ຈະກະໂລກນີ້ ນີ້ ໄວ້ບວກໝູ່ກ່ອນແປັບໜຶ່ງ. ກະມີທາງອ້າຍຮັກຂອງສາວເມຍເນາະ ອ້າຍຮັກຢູ່ຈາກອາເມລິກາພຸ້ນເນາະ ເພິ່ນໄດ້ຝາກເຄື່ອງມາໃຫ້ສາວເມຍ ແຕ່ທາງສາວເມຍເອງກໍຍັງບໍ່ຮູ້ວ່າທາງໃນກ່ອງນີ້ເນາະ ວ່າມີອີ່ຫຍັງ. ທາງສາວເມຍເອງກໍຕື່ນເຕັ້ນຫຼາຍແຮງອີ່ຫຼີເນາະ ແຕ່ວ່າທາງອ້າຍເພິ່ນກໍຝາກມາໃຫ້ສາວເມຍແລ້ວ. ຈັ່ງໃດກໍທາງສາວເມຍເອງກໍຊິໄດ້ມາແກະເບິ່ງເນາະ ກໍຢາກຮູ້ຄືກັນເນາະ ວ່າຂ້າງໃນນີ້ມີຫຍັງແດ່. ກໍບໍ່ໄດ້ມາແຕ່ ບໍ່ໄດ້ມາໃກ້ ກໍມາໄກຢູ່ໄດ້ແຫຼະ ກໍມາໄກຢູ່ໄດ້ແຫຼະ. ເບິ່ງ ຂໍອະນຸຍາດເອົາມີດປາດເຂົ້າໄປກ່ອນ. ໂອ້ຍ ຈິງຈັງແທ້. ອ້າຍ ຕື່ນເຕັ້ນ ແຕ່ວ່າລໍອັນເຄື່ອງມານີ້ກະປະມານ 2 ທິດປາຍ ເຂົ້າ 3 ທິດພຸ້ນແຫຼະ ພໍ່ແມ່ພີ່ນ້ອງ. ອຸ້ຍ ມາລຸ້ນກັນ ມາລຸ້ນກັນ ຈັກຊິຫຍັງ ມາລຸ້ນກັນ ເບິ່ງ ເອົາລົງລຸ່ມ FC ຊິບໍ່ເຫັນ. ຕະລຸດ ໂອ້ຍ ຄຳ 5 ກິໂລ. ໂອ້ຍເນາະ ໝູ່ກໍໄດ້ ເປັນຫຍັງຈະ ອັນນີ້ຢູ່ນາສາວເມຍເອງເດີນີ້ເດີ ຢູ່ໃນຕົ້ນໝາກເດື່ອ ໝາກເດື່ອ ກິນແລ້ວຄາຄໍ ໂອ້ຍ ຝາດເນາະ. ອຸ້ຍ ອີຫຍັງຄືມີສົ້ງຫົວເດ້ ພໍ່ແມ່ພີ່ນ້ອງ. ອີນີ້ ກະຊິມີສົ້ງ ນີ້ທຸກຄົນ ເຫັນແລ້ວວ່າມີຫຍັງ. ໂອ້ ມີສົ້ງ ໂອ້ ມີສົ້ງ ມາເພີ່ມດ້ວຍ. ດຽວຊິເພີ່ມ ເອົາສົ້ງໄປໃຫ້ໃຜເດ້ເນາະ. ໂອ້ ໃສ່ໃຫຍ່ ໃສ່ໃຫຍ່ເດີ. ໃສ່ M. ໂອ້ ໃຫຍ່ໆໆຢູ່ເດ້. M ກໍໃຫຍ່ແທ້. ຈັ່ງວ່າຈະເບິ່ງຕຳລາ ແຕ່ວ່າຢາກໃຫ້ເບິ່ງຕົວນີ້ກັບຂ້າງໃນນີ້ ລິບສະຕິກ. ໂອ້ ສາວເງິນ ພາເວີແບັງອີກ. ແມ່ນ ພາເວີແບັງກໍມີສອງອັນ ເດ້ນີ້ຮະ ພໍດີໄປຫຼິ້ນ. ແມ່ນໆໆໆ. ໂອ້ ທັງງາມເລີຍ ສີຂາວ ສີຂາວນີ້ຄັກເລີຍເນາະເຮີ້ຍ. ບໍ່ແມ່ນ ຄວາມໝາຍນີ້ຄືທາງອ້າຍເພິ່ນເອົາໃຫ້ ແບບວ່າທາງສາວເມຍໄປຖ່າຍຄລິບຖ່າຍຫຍັງຫັ້ນນະ ແບບແບັດໂທລະສັບຊິມັກເບິດຫັ້ນນະ. ບໍ່ໄດ້ມັກເບິດດອກ ມັນຕັ້ງເບິດເນາະ ກໍເລີຍຊື້ມາໃຫ້ສາວເມຍ. ແຕ່ວ່າມານີ້ສຳຄັນທີ່ສຸດນີ້ກໍຄື ຣີວິວນີ້ແມ່ນນ້ອຍ ນີ້ ມີອັນນ້ອຍອີກເດ້ນີ້. ປ້າ ທາສາດໜ້າລິບສະຕິກ ທຸກຄົນ. ໂອ້ ນີ້ມີທັງສອງອັນເດີ ມີທັງຕົວນ້ອຍຕົວໃຫຍ່. ພາເວີແບັງເນາະ ເນາະ ອັນນີ້ເນາະ ແບັດສຳລອງກໍໄດ້ ແບັດສຳລອງນີ້ແຫຼະ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ໃສ່. ແຕ່ວ່ານີ້ໆໆໆ ມາອີກເດ້ ບໍ່ໄດ້ມີແຕ່ສົ້ງ ບໍ່ໄດ້ມີແຕ່ແບັດ ມີລິບສະຕິກອີກ. ໂອ້ ວ້າວ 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 ວ້າວ. ເບິ່ງ ຂອງຍີ່ຫໍ້ຫຍັງ? ຢຸດ ຢຸດ ຢຸດກ່ອນ. ມີວາລີນ. ນີ້ຈະເບິ່ງນະຕົວນີ້ ອັນນີ້ມັນຊິເປັນສີ ຂອງມີວາລີນ ແມ່ນບໍ່? ອ້າຍເພິ່ນຄືຊິແບບວ່າເຫັນສາວເມຍປາກແດງຕະຫຼອດ ແຕ່ມື້ນີ້ເຮົາກໍຊິມາທາເລີຍ ມາທາກິນກັບຕຳໝາກຕ້ອງນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າອັນນີ້ຊິເປັນສີຫຍັງເລີຍນີ້ ເບິ່ງດູ ສາວເມຍຊິລອງອັນນັ້ນກ່ອນ ລອງທາ. ອຸ້ຍ ອຸ້ຍເຈ້ ອຸ້ຍ ອຸ້ຍ ສີງາມ ຕາແດງ. ອ້າຍ ຫອມ. ນີ້ໆໆ ງາມໆໆ. ແຕ່ວ່າຊິເປັນ ອຸ້ຍ ສາວເມຍທາຜິດວະ. ບໍ່ ຂ້ອຍຊິໃຫ້ເຈົ້າທາລອງສີນີ້ຮະ. ເບິ່ງໃສ່ FC ເບິ່ງເດີ ທາເອົາວະ. ສີນີ້ກໍງາມນີ້ນະ. ສີນີ້ຈະອອກເປັນສີບົວເນາະ. ສີນີ້ກະ ອຸ້ຍ ງາມ. ເບິ່ງ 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 ສາວເມຍຊິມັກສີເຂັ້ມໆແບບ ອຸ້ຍ ອຸ້ຍ ສີຖືກໃຈ. ອຸ້ຍ ເບີຫຍັງອັນນີ້ຫະ? ເບີ 20 ບໍ? ເບີ 2 ເນາະ ເບີ 20. ນີ້ ຕົວນີ້ ສີນີ້ກໍງາມ. ໂອ້ຍ ອ້າຍເພິ່ນເອົາມາໃຫ້ແຕ່ໄກເນາະ ເຮົາກໍຕ້ອງຖ້າເບິ່ງກ່ອນ. ໂອ້ ມີແຕ່ສີງາມໆ ຖືກໃຈສາວເມຍຫຼາຍ. ຄັກເລີຍ ໝາກຕອງ. ອຸ້ຍ ມັນຂາວ ອຸ້ຍ ອຸ້ຍ. ເອົາຈັກໝາກເຄີຍ ໝາກຕອງ? ເອີ ສອງໝາກກໍພໍແລ້ວວະ. ສາມບໍ່? ສາມເດີເນາະ ສາມ. ສິບຫ້ານະ. ແມ່ນ. ເອີ ສີນີ້ ເວີນີ້ງາມ. ໂອ້ ເພິ່ນມັກສີຫຍັງວະ? ເຈ້ເງິນ ເຈົ້າມັກສີຫຍັງ? ສະຕິກລົງເບີດເຈັດສີໃສ່ນີ້ ມີໂຕງາມ ພໍ່ແມ່ພີ່ນ້ອງເອີຍ. ກະທາງສາວເມຍເອງກໍຂໍຂອບບຸນຂອບຄຸນທາງອ້າຍເພິ່ນເດີເນາະ ທີ່ວ່າຝາກລິບສະຕິກ ຫຼືວ່າຝາກເຄື່ອງຝາກຂອງ. ຄັ້ງນີ້ກໍເປັນຄັ້ງທີສາມແລ້ວເນາະ ເພິ່ນຝາກມາໃຫ້ສາວເມຍເນາະ ແຕ່ມື້ນີ້ມີໂອກາດກໍເລີຍມາເຮັດຄລິບຊະເນາະ. ເພາະວ່າບັງເອີນມື້ນີ້ກໍຊິມາກິນຕຳໝາກຕອງ ພໍ່ແມ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນເອົາມາໃຫ້ສາວເມຍຊິຕຳ. ຖ່າຍຍາວເລີຍບໍ່? ບໍ່ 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 ບໍ່. ເປີດພາບມາກະ ຫຼັງຈາກເບິ່ງລິບສະຕິກ ປູ້ ແຂນສາວເມຍແຮງໂຫດ. ຊິມາຕຳໝາກຕອງກ່ອນເນາະ. ຂອບໃຈອ້າຍເພິ່ນຫຼາຍໆເດີ ທີ່ຝາກມາໃຫ້. ເບິ່ງ ເບິ່ງ ຢ່າບອກເດ້ ຢູ່ໃນເງິນ ຢູ່ໃນຖົງນີ້ມີເງິນອີກ. ຖົງສົມມີເງິນອີກ ຢ່າເດ້. ໂອ້ຍ ແຊວຫຼິ້ນຊີ້ເນາະ. ແຕ່ວ່າໝູ່ຂອງສາວເມຍກໍຂໍແຊວໆ ລິບສະຕິກ ຫຍັງກໍ ໂອ້ຍ ເຄື່ອງຮອດລະບໍ່ ເພິ່ນຖາມເນາະ. ເອີ ຢາກໄດ້ສະຕິກ ຂໍເດີ ຂໍເດີ ວ່າຊັ້ນເນາະ. ອັນນີ້ປົກໆ ແລ້ວທາງສາວເມຍກໍ ຂໍ ມີປົກໆ ມີປົກ ໆ ເດ້ພີ່ ມາ ມາ ພີ່ຂໍອະນຸຍາດເດີ. ໃຜຊິເປັນຄົນລົງມື? ມາ ເຈົ້າອັນຊິຕຳບໍ່? ຕຳບໍ່ແຊບ. ອໍ ເຈົ້າຕຳນັ້ນແຫຼະ ຕຳບັກເຜັດ. ເຈົ້າຕຳ ເຈົ້າຕຳແຊບ ດຽວຂ້ອຍຈັດການເອງ. ນີ້ ອັນນີ້ລິບສະຕິກເດີ ບໍ່ແມ່ນຫຍັງເດີ. ຈັກໝາກ? ຕາມອາຍຸເຈົ້າກໍໄດ້ ຢ່າບອກວ່າ 50 ກວ່າ. ກິນບໍ່ໄດ້ຈ້າ. ໂອ້ຍ ວ້າວ ບັນຍາກາດດີເລີຍເນາະ. ຮະ? ບັນຍາກາດດີໆເນາະ. ບັນຍາກາດດີ ຕົ້ນໝາກເດື່ອ ຜູ້ໃດຢາກກິນໝາກເດື່ອກໍມາເລີຍຈ້າ. ນ້ຳຕານ ຊູລົດ ໃສ່ເຍອະໆ ນະຄະ ຢ່າໃສ່ເຍອະນະຄະ ຜົມລ່ວງໝົດແລ້ວ ຢ່າໄປໃສ່ຫຼາຍເດີສາວ ຜົມຊິບໍ່ປົ່ງຍ້ອນກິນແປ້ງນົວຫຼາຍເລີຍແຫຼະວ່າ. ຝົນຕົກມື້ເຊົ້ານີ້ ຝົນກໍຫຍິບເນາະເຮີ້ຍ ຫຍິບບໍ່ເຊົ້າ ຫຍິບເນາະ ຝົນມື້ເຊົ້ານີ້. ເຈົ້າກິນຈັກເທື່ອ? ພໍບໍ່? ພໍແລ້ວ. ຊິບໍ່ເຜັດນະ? ບໍ່ເຜັດດອກ ເທີຄົນບອບາງໃຊ່ໄໝ? ໝາກພິກແດງ ໂອ້ ໃສ່ມັນແຊບ. ບໍ່ ໝາກເຜັດອັນນີ້ນະ ມັນແຊບ ເຜັດຫາວ ມັນຈະເຂົ້າກັນນະ. ບໍ່ເຄີຍຕຳກິນ. ຕາຍ ຕຳໝາກພິກບໍ່ແຫຼກພີ່ນ້ອງ. ເປັນຫຍັງອັນນະ? ຫຍາບ. ຫຍາບຈັງວະ. ໂອ້ຍເນາະ ພໍ່ແມ່ພີ່ນ້ອງເອີຍ. ຕຳໝາກພິກກໍເບິດແຮງບັດນີ້. ຈັກຊິເຮັດແນວໃດໄດ້ ຊິເອົາໄປເປັນລູກໃພ້ໃຜເດໄດ້ເນາະ. ຕຳໝາກເຜັດກໍຕຳໝາກເຜັດກໍບໍ່ແດກ ຈັ່ງແມ່ນຊາດເນາະ ຈັ່ງແມ່ນຊາດເດ້. ຄ່າດອງນີ້ບໍ່ເອົາຮອດ 100,000 ບາດດອກ ໄກ່ນ້ອຍໂຕໜຶ່ງກໍເອົາ ເພາະມັນມີຮີດມີຄອງນຳໝູ່. ຕຳໝາກເຜັດບໍ່ແດກເດ້ ຊິເອົາຄ່າດອງຫຼາຍກໍບໍ່ໄດ້ເດ້. ໂອ້ຍ ຊິແຮງຊິຖອນກ້າກໍຊິບໍ່ມີພຸ້ນບໍ. ເຮົາຕ້ອງແບບ ຕ້ອງແບບຈັກໆແບບນີ້ຫັ້ນນະ ກໍບໍ່ຮູ້ວ່າບ່ອນອື່ນ ເຂົາເຈົ້າແຖວອື່ນເຂົາເຈົ້າກິນຄືກັນກັບເຮົາບໍ່ ແບບນີ້ຫັ້ນນະ ຕຳໝາກຕອງຫັ້ນນະ. ເຂົ້າໃຫ້ເຮົາ. ອຸ້ຍ ສອງໝາກນີ້ກໍພໍແລ້ວ ຂໍຫຼາຍເນາະ ສອງໝາກນີ້ກໍມາແລ້ວ ເຂົາເຈົ້າມາກໍແບບໝູ່ອັນໃໝ່ຈັ່ງຕຳອີກ ຍັງຫຼາຍໝາກຢູ່ໃດ໋ ກໍຊິເອົາໄປຊິລ້າງ. ເຜັດແນ່ນອນມື້ນີ້. ບໍ່ເຜັດ. ເຮົາຕ້ອງມີຜັກຂະແຍງ ອ້າ ຫອມ. ແຖວນີ້ຍັງບໍ່ໄດ້ປົງບໍ່? ປົງແລ້ວຢູ່ນາ ມັນຢູ່ລຸ່ມພຸ້ນ. ໂອ້ຍ ແຂນ ເອົາໃສ່ບໍ່? ໃສ່ໄດ້ບໍ່? ແມ່ນໆ ຈະໃສ່ໂລດ ຈະໃສ່ ຈະຕຳ ຈະເອົາໃສ່. ສຸດທ້າຍນີ້ຄືຂ້ອຍຕຳເອງຄືເກົ່າ ຖາມຂ້ອຍທຸກຢ່າງ ໂອ້ຍເນາະ. ນີ້ຈ້ະ. ບໍ່ເຕັມຄົກບໍ່? ບໍ່ ພໍດີແຊບແລ້ວ. ສົມປາກສົມແຂ້ວ. ໃສ່ຫຼາຍແຊບຫຼາຍ ພໍ່ແມ່ພີ່ນ້ອງ. ພໍແລ້ວກໍປິດໄວ້ຈ້ະ. ທັນຫົວເດີ້. ນ້ຳຕານມາປຸງດູ. ນ້ຳຕານນະຄະ. ຊູລົດໃສ່ແລ້ວ. ໃສ່ໜ້ອຍເນາະ ພໍມັນຊິສົມ. ມັນຄືຕອນໃຫຍ່ແທ້ວະ ຫຼືຂ້ອຍຄົກໃຫຍ່ເຮົາອະ. ຫຼົ່ນຄົກສອງໝາກ. ອ້າຍ ເສຍຕາ. ເມື່ອຍ. ຕຳ ຕຳກໍເມື່ອຍ ໂອ້ຍເນາະ. ພໍລະ. ຈະໃສ່ປາແດກ. ໂອ້ຍ ເປັນຈັ່ງໃດກິນນະ ຄືຊິເຜັດກ່ອນບໍ່? ປາແດກຈະທັນໄດ້ໃສ່ແລ້ວວະ? ຍັງ ຊູລົດໃສ່ແລ້ວ. ປາແດກພັນປີ. ຕ້ອງມີຄວາຍຕູ້ບໍ່ ປາແດກພັນປີ? ມີຈ້ະ ມີ ມັນຕ້ອງມີຄວາຍຕູ້ຈ້ະ. ກິນແກງໜໍ່ໄມ້ຄືຊິແຊບແທ້ໆ. ແກງໜໍ່ໄມ້ມັນແຊບເດີ້. ຫອມໆໆ. ຂໍໂທດຂໍອະໄພ ຜູ້ໃດກິນບໍ່ກິນປາແດກເນາະ ແຕ່ຊຸມເຮົານີ້ມັກທີ່ສຸດໃນໂລກເລີຍ ຄືປາແດກນີ້ນະ. ໂຕໜຶ່ງ. ແມງວັນ ແຂກບໍ່ໄດ້ຮັບເຊີນມາເລີຍ. ຈະຈັບຄົກເດີ້ ຂ້ອຍຊິຕຳເດີ້ ມາ ຈະຈັບມັນ. ໂອ້ຍ ສາວເມຍໄປເອົາອັນຄົກນ້ອຍມາ ພໍ່ແມ່ພີ່ນ້ອງ ມັນກໍເລີຍແບບ ເອີຍ ຄົກນ້ອຍໂພດເຮີ້ຍ. ຄືມາຫອມແທ້. ຫອມ. ໂອ້ຍ ເຂົາວ່າ ໂອ້ຍ ສາວເມຍພໍເຖາະ ເຂົາວ່າ ເຂົາເຈົ້າວ່າ FC ວ່າ. ຄ່ອຍເນາະ ເຂົາວ່າເນາະ ບໍ່ຕ້ອງຕຳໝຸນຫຼາຍເນາະ. ເຜັດຖ້າ ໃຫ້ມັນກິນແກງເຜັດຖ້າບໍ່? ງບາຍຕາເຈົ້າຂອງພຸ້ນເນາະ ໃຫ້ຮ້ອງໄປແລ້ວ. ທຸກຄົນ ພຸ້ນນະ ຕຳໝາກຕ້ອງ ກິນສອງຄົນ. ໂອ້ຍ ຕຳໝາກຕ້ອງ ຕຳໝາກຕ້ອງ ກະຊິຕຳໆ ໜ້ອຍໜຶ່ງ. ຊີມກ່ອນນະ. ບໍ່ຊີມກໍຢ່າກິນດອກ. ຊີມເຮັດຫຍັງ? ເປັນຫຍັງນະ? ແຊບ. ອ່ະ ຕັ້ງຕົວນີ້ກໍໄດ້ ຍອກກະດູກເຈົ້າ. ແລ້ວສົ່ງໄປແຊບ. ນີ້ ແຊບໆ. ຄ່ະ ຊິ ໂອ້ ເຂົາລືມໃສ່ອັນນີ້ ເຂົາລືມໃສ່ນ້ຳປາ. ໃຊ່ໄໝ? ຈາງຢູ່ເນາະ. ເນາະ ເຂົາວ່າ ເຂົາຄືຈາງວ່າ. ໂອ້ ຜູ້ຕຳກໍລືມຊີມ. ປາແດກນົວໄດ໋ ນົວປາແດກ ເນາະ ແຕ່ມັນກໍແຊບຢູ່ແລ້ວ. ເອົາແລ້ວບໍ່? ຍັງ. ກໍລອງຕອນຄືວ່າ ເຂີນເລີຍ. ເຂົ້າຫ້ອງ ຫິວກິນເຂົ້າມາໃຫ້ກິນນີ້. ກໍຄືແຊບສົບແທ້. ແມ່ນທຸກຄົນ. ມາຕ້ອງ ມາຕ້ອງ. ໝູກະທ້ອນ. ແຊບໆໆ. ກິນກັບອັນຜັກສະແງງຄວາມແຊບ. ຄືຢາກຈາງ ເນາະ. ໃສ່ມັນເຄັມກິນບໍ່ໄດ້. ຕອນນະ ຕອນຕຳຕ່າງ ຕອນຕຳນີ້ບໍ່ໄດ້ຊີມເດ້. ບໍ່ໄດ້ສົມເນາະ ບໍ່ໄດ້ສົມ ພໍ່ແມ່ພີ່ນ້ອງ ທຳມະດາ. ຕຳໝ່ຽງໝາກເດືອແຮງແຊບ. ເຜັດແລ້ວ ບັດນີ້ເລີ່ມເຜັດແລ້ວ. ເຜັດ. ສົມເລີຍ. ກິນອີກແລ້ວ ກິນອີກແລ້ວ. ຝົນຕົກ ເອີ ແຊບ. ຊິໄດ້ຫອບຜ້ານີ້ບັດ.